ະບາຍດີ, ຂ້າພະເຈົ້າຊື່ ຕາສຸນ ລຸຍານ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາເສັ້ນເລຂາເນາະ, ພາກວຽດກົງ ເປັນຄຳຖາມຂໍ້ທີ 8 ຊຸດທີ 5 ເນາະ. ເພິ່ນເວົ້າວ່າ ວາດທຽນໄຂສູງ 5 ຊັງຕີແມັດ ຢູ່ຕໍ່ໜ້າແວ່ນກົງລົບທີ່ມີລັດສະໝີ 30 ຊັງຕີແມັດ, ໄລຍະຫ່າງລະຫວ່າງທຽນໄຂ ແລະ ແວ່ນແມ່ນ 20 ຊັງຕີແມັດເນາະ. ສະແດງວ່າຢູ່ໃນນີ້ ເພິ່ນວາງທຽນໄຂນີ້ເນາະ ຢູ່ຕໍ່ໜ້າແວ່ນກົງລົບນີ້ ຄືລວງສູງຂອງທຽນໄຂຄື AB ນີ້ເທົ່າກັບ 5 ຊັງຕີແມັດເນາະ. ແລ້ວລັດສະໝີຂອງແວ່ນກົງລົບນີ້ເທົ່າກັບ 30 ເນາະ, ຄືແຕ່ C ຫາ O ນີ້ແມ່ນລັດສະໝີຂອງແວ່ນກົງລົບ ແລະ ໄລຍະຫ່າງລະຫວ່າງທຽນໄຂຫາແວ່ນກົງລົບນີ້ແມ່ນ 20 ຊັງຕີແມັດເນາະ, ຄື A ຫາ O ນີ້ແມ່ນ 20 ຊັງຕີແມັດເນາະ. ບາດນີ້ ຈົ່ງຊອກຫາທີ່ຕັ້ງຂອງຮູບທຽນໄຂ ຮູບຈິງ ຫຼື ຮູບລວງ ແລະ ສູງເທົ່າໃດເນາະ, ຄິດໄລ່ ແລະ ສ້າງແຕ້ມເນາະ. ສະແດງວ່າໃຫ້ຄິດໄລ່ທີ່ຕັ້ງຂອງຮູບທຽນໄຂນີ້ເນາະ ແລະ ໃນເມື່ອເຮົາຄິດໄລ່ທີ່ຕັ້ງສຳເລັດແລ້ວ ເພິ່ນຍັງຖາມອີກວ່າ ລວງສູງຂອງຮູບທຽນໄຂຫັ້ນແມ່ນເທົ່າໃດເນາະ. ຖ້າວ່າຢູ່ນີ້ແມ່ນລວງສູງຂອງຮູບທຽນໄຂແມ່ນ AB ເນາະ, ຖ້າວ່າເກີດຮູບຈະເປັນ A ຂີດ B ຂີດ, ຢູ່ໃນນັ້ນ A ຂີດ B ຂີດແມ່ນເທົ່າໃດເນາະ. ແນ່ນອນ ຖ້າມັນເປັນທຽນໄຂຈະມີແສງເນາະ, ຢູ່ໃນນີ້ເຮົາວາງທຽນໄຂເນາະ ຢູ່ຕໍ່ໜ້າແວ່ນກົງລົບ, ຢູ່ໃນນີ້ເຮົາຈະແຕ້ມ ເຮົາຈະຊອກຫາຮູບທຽນໄຂຂອງໂຕນີ້, ເຮົາກໍມາອີງໃສ່ຫຼັກເກນສ້າງແຕ້ມຮູບເນາະ ຢູ່ໃນແວ່ນກົງລົບ ຫຼືວ່າແວ່ນກົງສົດເນາະ. ຈະມີຢູ່ສາມຫຼັກເກນເນາະ. ເຮົາໄປຫຼັກເກນທີໜຶ່ງ, ຫຼັກເກນທີໜຶ່ງ ເຮົາມາເບິ່ງຈຸດ B ນີ້ເນາະ, ຫຼັກເກນທີໜຶ່ງເນາະ. ໃນເມື່ອແສງທຽນໄຂອອກຈາກຈຸດ B ນີ້ເນາະ ມີລວງຂະໜານກັບແກນຕົ້ນເນາະ, ອັນນີ້ແມ່ນແກນຕົ້ນເນາະ. ແລະ ເມື່ອຮອດໜ້າແວ່ນຈະສະທ້ອນມີລວງໄປຜ່ານຈຸດສຸມແສງເນາະ. ຫຼັກເກນທີສອງ ເມື່ອແສງອອກຈາກທຽນໄຂຈາກຈຸດ B ນີ້ ມີລວງໄປຜ່ານຈຸດສູນແສງເນາະ, ບໍ່ແມ່ນເນາະ, ຈຸດສຸມແສງ ຄືຈຸດ F. ເມື່ອຮອດໜ້າແວ່ນຈະສະທ້ອນມີລວງຂະໜານກັບແກນຕົ້ນ ແລະ ລະຫວ່າງສອງຫຼັກການນີ້ຈະຕັດກັນຢູ່ຈຸດນີ້ເນາະ. ອີກຫຼັກການທີສາມ ໃນເມື່ອແສງອອກຈາກຈຸດ B ນີ້ມີລວງໄປສະທ້ອນເນາະ, ໄປສະທ້ອນຢູ່ໜ້າແວ່ນນີ້ ແລະ ຈະສະທ້ອນກັບຄືນເນາະ. ຫຼັກເກນທີສາມເນາະ, ເອົາອີກເນາະ, ຫຼັກເກນທີສາມເນາະ, ເມື່ອລັດສະໝີແສງມີລວງໄປຜ່ານຈຸດ C ເນາະ, ເມື່ອຮອດໜ້າແວ່ນຈະສະທ້ອນມີລວງກັບຄືນໄປທາງທິດເດີມເນາະ. ນີ້ແມ່ນຫຼັກການທີສາມ. ລະຫວ່າງສາມຫຼັກການຈະຕັດກັນຢູ່ຈຸດນີ້ເນາະ. ອີກຕົວໜຶ່ງ ຖ້າວ່າເຮົາແຕ້ມດ້ວຍມຸມຮອດຕໍ່ມຸມສະທ້ອນ ມັນກໍຈະຕັດກັນຢູ່ນີ້. ສະແດງວ່າຈຸດຕັດກັນລະຫວ່າງສາມຫຼັກການນີ້ແມ່ນຈຸດເກີດຮູບ ຄືຈຸດ B ຂີດນີ້. ອັນນີ້ແມ່ນທີ່ຕັ້ງຂອງຮູບ ກໍຄືເຮົາມາໝາຍເປັນ A ຂີດ O ນີ້ແມ່ນທີ່ຕັ້ງຂອງຮູບເນາະ. ແລ້ວໃຫ້ຄິດໄລ່ທີ່ຕັ້ງຂອງຮູບມັນແມ່ນເທົ່າໃດເນາະ, ແລ້ວກໍລວງສູງຂອງ A ຂີດ B ຂີດນີ້ແມ່ນເທົ່າໃດເນາະ. ຢູ່ໃນນີ້ເຮົາຮູ້ແລ້ວວ່າ AB ນີ້ແມ່ນລວງສູງຂອງທຽນໄຂ 5 ຊັງຕີແມັດເນາະ, R ເທົ່າ CO ເທົ່າກັບ 30 ຊັງຕີແມັດ ຄືລັດສະໝີຂອງແວ່ນກົງລົບແຕ່ C ຫາ O ນີ້ແມ່ນເທົ່າ 30 ເນາະ. ບາດນີ້ AO ນີ້ແມ່ນໄລຍະຫ່າງລະຫວ່າງທຽນໄຂກັບແວ່ນກົງລົບນີ້ເທົ່າກັບ 20 ຊັງຕີແມັດ ແລ້ວຊອກຫາ A ຂີດ O ເນາະ, ຊອກຫາ A ຂີດ O ແມ່ນທີ່ຕັ້ງຂອງຮູບເນາະ. ແລ້ວກໍ A ຂີດ B ຂີດນີ້ຄືລວງສູງຂອງຮູບທຽນໄຂນີ້ແມ່ນສູງເທົ່າໃດເນາະ. ບາດນີ້ເຮົາອີງຕາມຮູບແຕ້ມ ເຮົາຈະໄດ້ ຢູ່ໃນນີ້ເຮົາມີເນາະ ຊອກຫາທີ່ຕັ້ງຂອງຮູບທຽນໄຂຄື A ຂີດ O ເນາະ. ຢູ່ໃນນີ້ຈາກຮູບເຮົາມີວ່າ A ຂີດ O ນີ້ແມ່ນທີ່ຕັ້ງເນາະ ຈະເທົ່າກັບ A ຂີດ C ບວກໃຫ້ CO ເນາະ ຫຼືວ່າ A ຂີດ O ນີ້ເທົ່າກັບສອງເທື່ອຂອງ CO ເນາະ. ສະນັ້ນເຮົາຈະໄດ້ຢູ່ໃນນີ້ເນາະ A ຂີດ O ຈະເທົ່າກັບ 2CO ເຊິ່ງວ່າ CO ເທົ່າກັບແມ່ນລັດສະໝີເນາະ ຄື 30 ຊັງຕີແມັດ. ສະນັ້ນເຮົາຕ້ອງເອົາ 2 ຄູນ 30 ຄື 60 ຊັງຕີແມັດເນາະ. ສະນັ້ນເຮົາ ຮົາຈະຕັ້ງຮູບນັ້ນລະເນາະ ຫຼືວ່າຈຸດເກີດຮູບລະຫວ່າງແວ່ນເນາະ ແມ່ນ A ຂີດ O ເທົ່າກັບ 60 ຊັງຕີແມັດເນາະ. ບາດນີ້ ຊອກຫາ A ຂີດ B ຂີດ ຄືລວງສູງຮູບຂອງທຽນໄຂເນາະ. ເຮົາມາອີງຕາມຫຼັກເກນຕາແລັດເນາະ ເຮົາມາເບິ່ງຮູບສາມແຈຄື AB O ແລະ ຮູບສາມແຈ A ຂີດ B ຂີດ O ເນາະ. ຢູ່ໃນນັ້ນຈະໄດ້ອັດຕາສ່ວນເນາະ ອັດຕາສ່ວນພົວພັນເນາະ ຈະເທົ່າກັບ AB ຫານໃຫ້ AO ເທົ່າກັບ A ຂີດ B ຂີດ ຫານໃຫ້ A ຂີດ O ຂີດເນາະ. ບາດນີ້ເຮົາມາຖອນເອົາ A ຂີດ B ຂີດ ຄືລວງສູງຂອງຮູບທຽນໄຂເນາະ ເຮົາກໍຈະໄດ້ເນາະ AB ຄູນໃຫ້ A ຂີດ O ຫານໃຫ້ AO. ຢູ່ໃນນີ້ເຮົາຮູ້ແລ້ວວ່າ ຄ່າຂອງ AB ແລະ AB A ຂີດ O ແລະ AO ນີ້ເຮົາຮູ້ເນາະ. ສະນັ້ນ ເຮົາຈະຖອນເອົາ A ຂີດ B ຂີດ ຈະເທົ່າຢູ່ 15 ຊັງຕີແມັດ. 15 ຊັງຕີແມັດນີ້ແມ່ນລວງສູງຂອງຮູບທຽນໄຂເນາະ. ແລະ ຢູ່ໃນນີ້ເພິ່ນຍັງຖາມອີກວ່າ ຮູບທີ່ເກີດຂຶ້ນຢູ່ນີ້ແມ່ນຮູບຈິງຫຼືຮູບລວງເນາະ. ຕອບເລີຍວ່າຕ້ອງໄດ້ເປັນຮູບຈິງ. ຍ້ອນຫຍັງເນາະ? ຍ້ອນວ່າ A ຂີດ O ນີ້ແມ່ນໄລຍະຮູບເນາະ ໄລຍະຮູບຂອງທຽນໄຂເນາະ. ຖ້າວ່າເຮົາແກ້ເປັນບວກ ຄື S ຂີດເນາະ ຖ້າເຮົາແກ້ເປັນບວກ ມັນກໍຈະເປັນຮູບຈິງ, ຖ້າເຮົາແກ້ເປັນລົບ ມັນກໍຈະເປັນຮູບລວງເນາະ ໂດຍທີ່ວ່າເຮົາອີງໃສ່ຕາມຫຼັກເກນກຳນົດເຄື່ອງໝາຍເນາະ ຢູ່ໃນນີ້. ສຳລັບຂໍ້ນີ້ຈະໝົດພຽງເທົ່ານີ້ເນາະ. ຂອບໃຈ.